ນີ້ຊິມາພາມາເລາະໄປສະຕຣີດຟູດວຽງຈັນ ສະຕຣີດຟູດເຊັນເຕີພອຍເນາະ. ຍ່າງມາເຈີສີ່ແຍກລະ ໄປແວ່ເບິ່ງໂຣຕີສາຍໄໝກ່ອນ. ໂຣຕີສາຍໄໝ ຢູ່ສີ່ແຍກເລີຍເນາະ ຢູ່ສີ່ແຍກ ຢູ່ສີ່ແຍກ ສີຫອມຮ້ານດັງ ຂ້າງກັບຮ້ານໝາກໄມ້ສີຫອມ. ໄດ້ແລ້ວບັດນີ້ ກັບແປ້ງ ເອົາໃຫ້ພັນກິນ ຍັງຮ້ອນໆຢູ່ເລີຍ ເພິ່ນຫາກໍເຫັນແລ້ວ. ອໍ ມັນສີອະໄລ ແມ່ນໆ ໃສ່ເດີ ຢ່າໃຫ້ກັບເຈົ້າ ຢ້ານມັນເປື່ອຍ ອັນນີ້ມັນຮ້ອນເດ້ເນາະ ອັນນີ້ມັນຄັນມັນຖືກນ້ຳ ຫຼືວ່າຖືກອັນນັ້ນລະມັນລະລາຍ. ຫາກໍເຫັນແລ້ວ ນີ້ກຸ້ງເຕັ້ນນະ. ປາແຊລມອນ ຫອຍນາງລົມ ເດ້ ນີ້ກໍມີກຸ້ງເຕັ້ນ. ໂອ້ ນີ້ຍັງຫຼາຍ ຍັງຫຼາຍ. ລູກຊີ້ນປາ ແລ້ວກໍໂຣຕີ ກິນໂຣຕີບໍ່? ກິນກໍກິນຕະ ໂຣຕີກອບ ໂຣຕີກອບກໍໄດ້ ໂຣຕີກອບຊິເປັນຈັ່ງຊີ້ ໂອເຄ ກິນຮ້ອນໆເລີຍ ແຊບ. ແປ້ງໂຄດໜຽວເລີຍເນາະ ກໍຊິຕັກເນີຍໃສ່ ໃສ່ຄວາມຫອມ. ຈະແຜ່ນແປ້ງໂຣຕີລົງມາ. ຕັດ ຕັດ ເຂົາເອີ້ນຫຍັງອັນ ໂຄດເຂົ້າເລີຍ ອັນນີ້ໂຄດນັ້ນນະ ໂຄດເຂົ້າເລີຍ ຕັດບາດດຽວຂາດເລີຍ. ແລ້ວກໍມາຜັດນ້ຳມັນ. ສະເດັດນ້ຳມັນ. ນີ້ ໄດ້ແລ້ວເດ້ນະ ໂຣຕີກອບ ກັດ ຮ້ອນ ໂອ້ຍ ຂອບເບີ ລາຄາບໍ່ໄດ້ແພງນະ 15,000 ກີບ ໂຣຕີກອບ ກິນນະ. ກືນໆ ໜ້າເຮົາເລີຍ. ໄປຮ້ານຕໍ່ໄປ ຊິໄປ ເຮົາຊິໄປກິນຫຍັງອີກ? ເອົາ ປີ້ງປາໝຶກ. ຂະໜົມເບື້ອງຊາວວັງໂຕກຽວ. ຂະໜົມເບື້ອງ ຂະໜົມໂຕກຽວ ອັນນີ້ແມ່ນຫວານໆ ໄວລຸ້ນລາວມັກມັນ. ໄປບໍ່? ເຂົ້າອ່ະ ສອງຄົນເລີຍບໍ່? ສອງຄົນ. ເຂົາເອີ້ນວ່າຫຍັງ ວັບເຟີໃສ່ກັນ. ມາກຄັບ ເກົາລັດເຫ ລອ? ເກົາລັດ. ແມ່ນກໍພິຊຊາທອດ ເຄີຍມາກິນເທື່ອໜຶ່ງ. ອັນນີ້ແມ່ນຍຳຈີນອັນນີ້. ພັກກິນຫວານກ່ອນ. ຮະ? ກິນຫວະ? ໄປຊັ້ນນະ ຊິມກໍຊິມດາ. ໂທໂມໂກະຊິລະ ເປັນເພື່ອສຸຂະພາບ. ໄປ ເອົາບັກພ້າວເນາະ. ເບິ່ງຂັ້ນຕອນເພິ່ນເຮັດ. ຕົວນີ້ບໍ່ໃສ່ນ້ຳມັນເລີຍບໍ່ ຕົວນີ້? ໃສ່ນ້ຳມັນເລີຍ. ໂອ້ ເພື່ອສຸຂະພາບແຫຼະເນາະ. ແມ່ນໆໆ ນ້ຳຕານກໍໃຫ້ຫວານ ຂໍໃຫ້ມັນຫວານແຊບເນາະ. ຫວານຈາກມັນດ້າງ ແລ້ວກໍເຮັດຈາກທຳມະຊາດໝົດເລີຍ. ຕົວນີ້ເຂົາເອີ້ນຫຍັງ ໄສ້ເຜືອກຫວະ? ຕົວນີ້ໄສ້ເຜືອກນີ້ແຫຼະ ຕົວນີ້ໄສ້ຖົ່ວເຫຼືອງ. ອໍ ຕົວນີ້ໄສ້ຖົ່ວເຫຼືອງ. ເຮົາຊິເບິ່ງໄດ້ຈັ່ງໃດວ່າໄສ້ໃດໄປໄສ້ໃດ? ຄ່ອຍໝາຍ. ໂອ້ ໝາຍໄວ້ເນາະ. ຈ້ຳສອງກໍຄືເຜືອກ. ອໍ ອັນໜຶ່ງມີຫົກໄສ້ເນາະ ອັນນີ້ບໍ່ຈ້ຳ ອັນນີ້ສອງ ສາມ ສີ່ ຫ້າ ນັ້ນແຫຼະ. ຂາຍດີເນາະ ເບິດໄວເນາະ ຫາກໍຈັກໂມງໜຶ່ງ. ໝົດທຸກມື້ ກຳລັງ ແປັບດຽວໜຶ່ງ. ໂດຍ ອັນນີ້ເປັນໜ້າຮ້ານເພິ່ນເດີ ນີ້ເດີ. ໂອ້ ຂໍໂທດເດີ. ອັນນີ້ແມ່ນໜ້າຮ້ານເພິ່ນເນາະ ໂທໂມໂກະ ອາຫານເຈເດີ. ຕົວນີ້ເປັນອາຫານເພື່ອສຸຂະພາບເນາະ 100% ຕົວນີ້ ເປັນເວຈິເທຣຽນເລີຍ. ແມ່ນໃຫ້ກິນເຈ ແມ່ນໃຫ້ລົດນ້ຳໜັກ ລົດໄຂມັນຢູ່ ກິນ ແມ່ນ ສາມາດກິນໄດ້ເນາະ. ກິນໄດ້ ເປັນເປົ້າຜູ້ແກ່ທີ່ວ່າເປັນເບົາຫວານນີ້ ສາມາດກິນໄດ້ ຢາກກິນຂອງຫວານນີ້ ກິນໄດ້. ຕົວນີ້ເປັນອາຫານເພື່ອສຸຂະພາບເນາະ ໃຜໄດ້ມາທ່ຽວເນາະ ເຊັນເຕີພອຍ ມາຊື້ໄດ້ເລີຍເນາະ. ເບິ່ງດູນີ້ ກິນມານຳທາງຈົນຊິເບິດຫຼາຍນີ້. ເໝົາສອງເລີຍ. ເຕັມປາກ. ຂອບໃຈ. ນີ້ໄສ້ນະ ຊິໃຫ້ນີ້ລອງຊິມ ກັດກ່ອນບໍ່? ລອງຊິມເບິ່ງ. ບໍ່ຮ້ອນຫວາ? ຮ້ອນ. ມາ ຂ້ອຍຈັບໃຫ້ ຄ່ອຍໆ. ເອົາ ລອງຊິມເບິ່ງ ລອງຊິມເບິ່ງ. ພໍດີຮ້ອນໆ ໄປຊີ້ ໜ້າຈະແຊບຢູ່. ຂ້ອຍເອົາມາກ່ອນ ເຂົາເຈົ້າຊື້. ກັດ. ແຊບບໍ່? ແຊບບໍ່? ນີ້ ແຊບ. ແບບຫອມເຜືອກ ແບບວ່າ ຮ້ານໂຕນີ້ແມ່ນ ແບບເປັນກິ່ນເຜືອກ ແບບວ່າ 100% ເລີຍ ຄືແບບເຮົາກິນເຜືອກລ້າ. ເຮົາກິນເຜືອກລ້າອະ. ຕອນນີ້ເຮົາຍ່າງຕໍ່ ອັນນີ້ເປັນນ້ຳເຂົ້າປຸ້ນ ພາສາໄທກໍຊິເອີ້ນຂະໜົມຈີນເນາະ. ອັນນີ້ເປັນອາຫານລາວເນາະ ເຂດອາຫານລາວ ລູກຊີ້ນ ຮອດດັອກໃຫຍ່ເນາະ ປີ້ງເອັນ. ຄັນມາສີຫອມລະຂາດບໍ່ໄດ້ລະ ຮ້ານນີ້ນະ ຮ້ານນ້ຳປັ່ນແຊບທີ່ສຸດໃນໂລກ. ໄປ ໄປສັ່ງນະ. ເອົາຫຍັງ? ນີ້ເຫັນບໍ່ວະ ເປັນລູກລະເບີດໃຫຍ່ ຕັ້ງແຕ່ສະໄໝສົງຄາມເນາະ. ດຽວເຮົາໄດ້ມານັ່ງຖ້າເອົານ້ຳເນາະ ຢູ່ນອກນີ້ກໍໄດ້ ມີບ່ອນນັ່ງກິນເດ້ ຢູ່ນອກນີ້ກໍມີບ່ອນນັ່ງກິນຫຼິ້ນເນາະ. ອັນນີ້ຍັງຮ້ອນໆ ໂຣຕີສາຍໄໝ. ເຮົາກໍຈະໃສ່ຊີປູ ມີບັກຫຼາຍສີ ມີສີສົ້ມ ສີເຫຼືອງກໍມີເນາະ. ອູ້ ສີຂຽວ ສີມ່ວງ ອູ້ ຊິໃສ່ຄົບທຸກສີເລີຍຄຳແລກ ເອົາບໍ່? ເອົາກ່ອນບໍ່? ມາ ໃຫ້ຂ້ອຍກ່ອນນະ ເອົາໄປກ່ອນ ໂອເຄ ນີ້ ແປ້ງນຸ້ມດີໄດ໋ ໃສ່ຫຼາຍ ແຕ່ກໍວ່ານ້ຳຕານລະ ເອົາ ກໍນ້ຳຕານ ເອົາ ໄດ້ປະມານ 10 ນາທີ ອັນນີ້ແທ້ຂອງຂ້ອຍປັ່ນ ອັນນີ້ໝາກມ່ວງທຳມະດາ ຕົວນີ້ໝາກມ່ວງທຳມະດານີ້ເນາະ ເພິ່ນຊິໂຮຍທັອບປິ້ງໃຫ້ພ້ອມເນາະ ແລ້ວກໍເຮັດສາຍເຊືອກຈັບໃຫ້ເປັນ ເຂົາເອີ້ນຫຍັງ ຫວາຍຫວາ ໄມ້ຕອກຫວາ ໄມ້ ໄມ້ໄຜ່ ແລ້ວກໍຕ້ອງເອົາມາ ໂອເຄ ອັນນີ້ຊິເປັນທັອບປິ້ງເນາະ ຕົວນີ້ປັ່ນໝາກມ່ວງໃສ່ກັບໝາກແອັບເປິ້ນ ເພິ່ນຊິໃສ່ຜັກໃສ່ໃຫ້ເນາະ ຜັກສະຫຼັດໃສ່ໃຫ້ ທັອບປິ້ງທາງດ້ານ ເພື່ອສື່ເຖິງຫຍັງ ເຮລຕີເນາະ ມາກິນຫຼາຍເທື່ອແລ້ວເນາະ ແຕ່ມື້ນີ້ຊິມາຣີວິວໃຫ້ FC ເບິ່ງເນາະ ໃຫ້ທ່ານຜູ້ຊົມເບິ່ງ ຫອມ ແຊບບໍ່? ເຮົາລອງຊິມເນາະ ເບິ່ງຮູບກ່ອນ ດຽວເຮົານັ່ງຢູ່ນີ້ແປັບໜຶ່ງເນາະ ນັ່ງຊຶມຊັບບັນຍາກາດ ແລ້ວດຽວເຮົາຊິໄປຮ້ານອື່ນຕໍ່ ວັນນີ້ຊິໄປຊອກກິນຂອງຄາວເນາະ ຂອງທອດ ພວກຂອງທອດ ພວກອີ່ຫຍັງ ລອງໄປເບິ່ງນຳກັນ ດຽວເຮົາຍ່າງຜ່ານໆມາແຫຼະ ດຽວເບິ່ງສະດຸດຕາຮ້ານໃດເປັນຕາແຊບ ແລ້ວກະ ຊື້ເນາະ ຍ່າງກັບບັດນີ້ນະ ຍ່າງກັບ ຄົນໄທຫຼາຍ ຄົນໄທມາຫຼິ້ນຫຼາຍ ຄົນໄທມາຫຼິ້ນຫຼາຍ ແມ່ນ ຄົນໄທຫຼາຍ ໄປ ກິນຈົນຊິອີ່ມລະ ອັນນີ້ເອົາໄປຖິ້ມ ເອົາກະຖາງກິນອີກອະ ໄປ ດຽວຍ່າງໄປທາງນີ້ ກິນລູກຊີ້ນເນາະ ລູກຊີ້ນບໍ່ ຮອດດອກ ແລ້ວແຕ່ຜູ້ຢາກ ຊີ້ນບໍ່ຢາກ ໄມ້ໜຶ່ງ 5,000 ພໍດີເນາະ ພໍດີມາກໃຫຍ່ ອັນບັກໃຫຍ່ 5,000 ກີບ ຝາກເພິ່ນກໍໄດ້ ຕະຫຼາດ ຂະໜົມຫຍັງວະນີ້? ຂະໜົມເນີຍກອບ ເນີຍກອບ ສ່ວນຫຼາຍເຂົາເຈົ້າຂາຍເນີຍກອບຫຼາຍ ຊູຊິ ຫອຍນາງລົມ ໂອ້ ຍຳທະເລໜ່ອຍ ແຊບ ປາໝຶກ ປາໝຶກໄຂ່ ມິດກັບໄມ້ ພໍດີກຳລັງທອດ ຮ້ານເຂົ້າໜົມປະເຕໂຊ ຊື້ໃຫ້ແມ່. ເອົາອັນນັ້ນ ບົດເຕໂຊເທວະດາ ວ່າຊັ້ນ. ຮ້ອນໆ ເອາະ ຮ້ອນ. ໃສ່ເຜືອກ ເອີຍ ໃສ່ຊີ້ນໝູສັບ ແຕ່ວ່າເຂົາເຈົ້າເອົາເຜືອກເຮັດແປ້ງເຜືອກ. ແມ່ນ ແປ້ງເຜືອກ. ຜູ້ໃດມາກໍຕ້ອງມາຊື້ກິນນະ. ແຊບໆ ເນາະ. ແມ່ນ. ກິນ ເອົາກິນເລີຍ. ກິນໃຫ້ຂ້ອຍ. ເອົ້າ ກິນໃຫ້ຂ້ອຍ ຍັງກິນໄດ້ເລີຍແປ້ງ ມັນຕ່ອນຢູ່ພຸ້ນ ໃສ່ຢູ່ພຸ້ນ. ເອົາໃໝ່. ໄປ. ຮ້ານທີ່ເຂົາເຈົ້າຣີວິວດັງໆ ເຮົາຈະບໍ່ໄດ້ເຂົ້າເລີຍ. ມາຣີວິວຮ້ານທີ່ແບບເຂົາເຈົ້າບໍ່ຄ່ອຍຣີວິວກັນ. ເບິ່ງທົ່ວໆ ເນາະ ຜູ້ໃດຢາກກິນຫຍັງກໍມາຊື້ເອົາ. ເບິ່ງຫຼາຍໆ ຣີວິວເນາະ. ແມ່ນ ເບິ່ງຫຼາຍໆ. ຊິມຮອດດອກນະ ຂ້ອຍຍັງບໍ່ໄດ້ກິນ ໃຫ້ເຈົ້າກິນກ່ອນ. ຂ້ອຍອຸລຸງຕຸງນັງ ດຽວເຮົາຊິມາລອງຊິມລູກຊີ້ນກັບຮອດດອກ ເຮົາຍັງບໍ່ທັນໄດ້ຊິມ ເຮົາຍັງບໍ່ໄດ້ກິນຊ້ຳ ວ່າລົດຊາດຊິເປັນຈັ່ງໃດ. ແຊບບໍ່? ນຸ້ມດີເນາະ ກິນເນາະ ຊິມເລີຍ. ເຜັດ ເຜັດໜ້ອຍໜຶ່ງ. ເດ້ງນະ. ອ່ະ ສຳລັບຜູ້ໃດທີ່ວ່າມັກຄລິບນີ້ເນາະ ຝາກກົດໄລ ກົດແຊ ກົດ Subscribe ໃຫ້ເຮົາເດີ. ເຮົາໄປກ່ອນລະເດີ. ບາຍບາຍ.